ຊື້ຫຍັງນ້ອງຫຼ້າ? ຊື້ຫຍັງ? ໄອ້ຕຸກຈັນໃຫ້ເດ້. ໂອ້ຍ ມີຫຍັງ ຟັນຫຼຸດ. ເຈົ້າຊື່ຫຍັງເກາະ? ຊື່ນ້ອງ ເລີງ ເລີງ ເລີງ. ທຸກມື້ມາບໍ່? ມາຫາບນ້ຳທຸກມື້ບໍ່? ໄດ້ພາ ເອົາ ມີຫຍັງຕຳຫົວຫຼັກ. ໂອ້ຍ ນີ້ລະໄປເຮັດທູບນະ. ເອົາໄປອອຍໄຟໄດ້ ບໍ່? ເຈົ້າຄືເຮັດ ເອົາ ເຂົາເຈົ້າເອົາມາແຕ່ໃສ? ອັນນີ້ບໍ່? ຈ້ະ. ໂອ້ ບໍ່ຄິດຊິໂຍກໃສ່ເພິ່ນເລີຍບໍ່ນີ້? ໂຍກແດ່. ເອ ມີຊອຍໄໝເອ? ອັນ ໄດ້ຂໍອັນໂຍກລອງເບິ່ງໄດ້ບໍ່? ບໍ່ ບໍ່ຍອມ ຄົນລະຂ້າງເລີຍ ຄົນລະຂ້າງ. ນ້ອງສາວ ໂຍກນຳ ເອົາຄົນລະຂ້າງ. ເຮັດຈັ່ງໃດ? ອາຍ ອາຍ. ລອງເບິ່ງ ລອງເບິ່ງ. ແນວນັ້ນລະບໍ່? ໂອ້ຍ ສາວຕາໂອ້ຍມີແຕ່ຄົນໜ້າຮັກອະ. ຈິງໆນະ ສາວຕາໂອ້ຍນີ້. ບ່າວເອເຄີຍໂຍກບໍ່? ນ້ຳຈັ່ງຊີ້ເຄີຍບໍ່? ບໍ່ ບໍ່. ຢູ່ບ້ານບໍ່ມີບໍ່? ຕັ້ງແຕ່ເກີດມາມີບໍ່? ມີແຕ່ວ່າເປັນໂຍກແບບນີ້ຄັບ. ອໍ ໂຍກແບບຄັນເປັນກ້ານຍາວໆ. ອໍ ລຸ້ນນັ້ນເນາະ. ອັນນີ້ລຸ້ນເກົ່າ. ລຸ້ນເກົ່າ. ໂອ້ ໂອກາດດີ. ຊື່ຫຍັງ? ໂດຍແມ່. ຊື່ຫຍັງນ້ອງຫຼ້າ? ຊື່ຫຍັງ? ໄອ້ຕຸກຈັນໃຫ້ເດ້. ໂອ້ຍ ມີຫຍັງ ຟັນຫຼຸດ. ໂອ້ ລູກອົມບໍ່? ໂອ້ ຄິດວ່າຟັນປອມ. ໂອ້ ແມ່ນ ໂອ້ ຈີດນ້ອງຊື່ໆມັ້ງ. ບໍ່ແມ່ນ ສອງພະລັງມັນແຮງເດ້ ຈັ່ງຊັ້ນແຫຼະ. ໂອ້ ແຕ່ ຄັນເພິ່ນຊິວ່າຄົນດຽວຫົວຫາຍບໍ່? ແຕ່ຄົນດຽວນີ້ໜັກເນາະ ໜັກ ໜັກ. ເດ້ ຄົນດຽວໜັກ ຄົນດຽວໜັກ. ໜັກເດ້ເນາະ ຄົນດຽວໜັກນະ ພີ່ຕຸກ. ໜັກບໍ່? ເຮົາມອງວ່າມັນຈະໄມ່ໜັກ. ເອົາ ຕ້ອງສອງຄົນ. ເອົາ ມາ ມາ. ໜັກໃຊ່ໄໝ? ສອງຄົນ ເອົາ. ເອົາ ໃຫ້ລອງເບິ່ງ. ເຮີ້ຍ ດຳ ໄປລອງເບິ່ງ ລອງເບິ່ງ. ເອົາ ມາເລີຍ ມາເລີຍ ມານີ້. ໄປໃຫ້ລອງດູມັນຊິ ລູກພີ່ ຈັ່ງໃດຮະ? ເອົາມາ. ມັນຢ້ານ ເອົາບໍ່? ມັນຢ້ານອັນນ້ອງບອກທັນເຊົາຫັ້ນນະ ແຂນ. ລອງເບິ່ງ ຖອຍໄປເດ້ ຖອຍໄປ ຖອຍໄປ ຖອຍໄປ. ນີ້ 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 ດຽວໃຫ້ຜູ້ໄທດຳໂຍກເບິ່ງ. ແວ່ນກະຈາຍ. ໃຫ້ຜູ້ໄທດຳຂຶ້ນໄປ ເລັວໆ ມັນ ເກັບຄວາມໃນໃຈໄວ້ພາຍໃນແວ່ນເລ. ອັນນີ້ເອົາໄປໃຊ້ຫວາ? ດຽວໆ ໃຫ້ຈັບນຳແດ່. ໜຶ່ງ ສອງ ສາມ ເຮົາສາມັກຄີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໜຶ່ງ ສອງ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  ສອງ ສາມ. ເຈົ້າຊື່ຫຍັງ? ເຈົ້າຊື່ຫຍັງເກາະ? ຊື່ນ້ອງ ເລີງ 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 ນ້ອງເລີງ ນ້ອງເລີງ. ນ້ອງເລີງ. ຮຽນຢູ່ໄກບໍ່ແມ່ເຖົ້າ? ມັນໜືດຢູ່ເດເນາະ ມັນດຶງຢູ່ເນາະ. ສະແດງວ່າເອນີ້ຄະແນນບໍ່ເຖິງ ໄປຖາມຂ່າວສາວ ຖາມຊື່ຜູ້ສາວ ຜູ້ສາວບໍ່ບອກຊື່. ເຈົ້າຄົນບ້ານໃດ? ບ້ານນີ້ບໍ່? ວ່າຖ້າຜູ້ໄທດຳໄປຖາມຊື່ເລີງເລີຍ. ມີແຟນແລ້ວບໍ່? ບໍ່ແລ້ວ ເພິ່ນກຳລັງຫານີ້. ໂອ້ ຍັງບໍ່ມີແມ່ຕອບແທນເລີຍ. ແມ່ເດ ມີແຟນແລ້ວບໍ່? ແລະເຮີ້ຍ ປະນາຍລະ ລາວວ່າບໍ່ຮູ້ ບໍ່ຮູ້ເວົ້າພາສາເຈົ້າ. ໜຶ່ງ ສອງ ໂອ້ ໂອ້ ດຽວ ດຽວ ດຽວ. ໜຶ່ງ ສອງ ເອົາ ດຽວໃຫ້ ເອົາ ແວ່ນເລແບນສີດຳ. ຄວາມໃນໃຈໄວ້ພາຍໃນແວ່ນເລແບນສີດຳ ແອບມອງເທອຍິ້ມໃຫ້ຊາຍຄົນນັ້ນ. ຮຽນຢູ່ໄກບໍ່ແມ່? ນ້ອງຮຽນຢູ່ໄກບໍ່? ໂອເຄຄັບ. ໃຫ້ອ້າຍແບກໄປສົ່ງບໍ່? ໄກບໍ່? ໂອ້ ກໍນີ້ແຫຼະ ໃກ້ໆນີ້ແຫຼະ. ຮຽນຢູ່ໄກບໍ່? ໄດ້ເຮີ້ຍປະນາຍ. ຮຽນຢູ່ໄກບໍ່? ຢູ່ໃກ້ໆນີ້ແຫຼະ. ບໍ່? ດຸງ ດຸງ ດຸງນະ ດຸງ ນະ. ດຸງນະ. ໄນ ໄນ ມາຊ່ວຍເກົານາ. ຊ່ວຍເກົານາ. ແລະຊ່ວຍເກົານາ. ໂອ້ ນີ້ ອຳທິບ. ໂອ້ ໂອ້ ອຳທິມ. ນີ້ ນີ້ ໃກ້ ໆ ເກົານາ. ເຮັດຈັ່ງໃດບັດນີ້? ເຮັດຈັ່ງໃດບັດນີ້? ໄປເຈົ້າທີ່ນີ້ ຫາບ ເອົາ ເອົາໃສ່ໃຫ້ອ້າຍ ດຽວອ້າຍໄປສົ່ງ. ເບິ່ງຄາລົມຄົມຄາຍຂອງຜູ້ບ່າວເອງ. ອ້າຍເອງ ເບິ່ງ ອ້າຍເອງ ຄົນເກົ່າ. ບັກນີ້ອີກແລ້ວບໍ່ຕິ? ຄົນຄອມເມັນບັກນີ້ອີກແລ້ວ. ມຶງນີ້ໄປໃສປ່ວນນັ້ນອີກແລ້ວ. ເອົາ ກັນແລ້ວແຕ່ນະວ່າ ຜູ້ຮັກຜູ້ຊັງເນາະ. ເອົາລະບົບ ມາຕໍ່ຮີ ຊິຍົກເອົາຫວາ? ຂອງລາວນັ້ນນະ ຂອງລາວ. ເອົາຄົນລະຄົນບັດນີ້. ເອົາ ມາໃຫ້ ເອົາ ເອົາເອ ຜູ້ວ່າບໍ່ຫຼຸດເອ ຄືຈັ່ງຊັ້ນ ຜູ້ວ່າບໍ່ຫຼຸດເອ. ບໍ່ແມ່ນ ບໍ່ແມ່ນ ປະ ຢ່າປະ ອັດກ່ອນ ໃສ່ ຜູ້ວ່າບໍ່ຫຼຸດເອ. ໃສ່ໄວ້ ມາ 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 ມາເລີຍ ມາ. ເອົາ ໃຫ້ ໃຫ້ຕຸກຊື່ກ່ອນ. ໃຫ້ຕຸກເວົ້າໃຫ້ຟັງກ່ອນ. ໃຫ້ເຂົາເຈົ້າແບກຊ່ວຍແດ່ ເຂົາເຈົ້າຢາກແບກຊ່ວຍ. ຢາກລອງເບິ່ງ. ເອົາລອງເບິ່ງ ເອົາລອງເບິ່ງ. ເອົາລອງແບກ. ເອົາລອງເບິ່ງ ລອງເບິ່ງ. ເອົາ. ໄດ້ບໍ່? ໄດ້. ເພິ່ນອາຍ ເພິ່ນອາຍ. ຕຸກກໍຢຽດໆ ໂອ້ຍ ນ້ອງເພິ່ນອາຍໄປ. ເພິ່ນອາຍ. ໄດ້ບໍ່? ເອົາຊີ້ຄູ່ມື້ບໍ່? ທຸກມື້ແມ່ນບໍ່? ມາຫາບນ້ຳທຸກມື້ບໍ່? ເອົາໄປກິນຫຼືເອົາໄປຫຍັງ? ໄປກິນແລ້ວລຸ້ນນີ້. ເອົາໄປກິນ. ອໍ ນີ້ມັນນ້ຳກິນຕົວນີ້. ນ້ຳກິນ. ອໍ ນ້ຳກິນ. ເອົາ ໂອເຄ ອ້າຍສົ່ງສ່ຳນີ້ເດີ ເດີ. ເອົາ ນ້ຳກິນ ນ້ອງເຂົານ້ຳກິນ ຊື່ຫຍັງກໍລືມລະ ເລີນ. ເລິງ ເລິງ. ເລິງ ເລິງເນາະ. ນ້ອງເລິງ. ເອີ ດຽວຕຸກກະມາໄກໆເນາະ. ເນາະ ຕຸກເປັນນາງເອກໃໝ່ອີກແລ້ວບັດນີ້. ນາງເອກ ນາງເອກໃໝ່ມາອີກແລ້ວພີ່ນ້ອງເອີຍ. ນີ້ຢູ່ບ້ານຕຸ່ມລີເກົ່າຄືເກົ່ານີ້ລະ. ຕຸ່ມລີເກົ່າຄືເກົ່າເນາະ. ໄກບໍ່ເຮືອນນະ? ຮະ? ຢູ່ແຖວໃດ? ຊີ້ເບິ່ງດູ. ຫຼັງໃດ? ຫຼັງໃດ? ນີ້ບໍ່? ຫຼັງໃດ? ຮະ? ບໍ່ບອກ ລາວຍ່າງໄກເຮືອນລາວ. ຢູ່ໃສ? ຫຼັງໃດ? ລາວຍ່າງໄກເຮືອນນີ້. ຮະ? ລາວບໍ່ຢາກໃຫ້ເຮົາສະກົດລອຍ ລາວກໍຍ່າງໄກເຮືອນ. ເຈົ້າໄກເຮືອນເຈົ້າໃດຜູ້ສາວ? ຫຼັງໃດນີ້? ບອກອ້າຍແດ່ ເລັວໆ. ນີ້ບໍ່? ນີ້ບໍ່? ຫຼັງນີ້ບໍ່? ນີ້ບໍ່? ຫຼັງນີ້ບໍ່? ນີ້ບໍ່? ເອົາຫຼັງໃດຊະ? ໂອ້ ພຸ້ນນະ. ຢູ່ໃສ? ຊີ້ເບິ່ງ ຊີ້ເບິ່ງຫຼັງໃດ? ດຸງນະ. ໂອ້ ຫຼັງນະ ຫຼັງໃຫຍ່ໆ ອະ. ເຈົ້າເປັນ ມີພີ່ນ້ອງຈັກຄົນ? ສອງຄົນ. ໄປຍ່າງເຂົ້າໄປໃກ້ໆນີ້. ມີພີ່ນ້ອງສອງຄົນ. ໃສຫຼັງໃດ? ນ້ອງເລີນເນາະ. ໄປ ຍ່າງມາທາງພີ້ລູກພີ່. ຢູ່ໃສຫຼັງໃດ? ນີ້ບໍ່? ໂອ້ ນີ້ໆໆ ຫຼັງນີ້ໂລດ. ນີ້ ນີ້ຮອດເຮືອນເພິ່ນແລ້ວພີ່ນ້ອງ. ໂອ້ ຫຼັງນີ້ເນາະ. ຫຼັງນີ້. ເອີ ໂອ້ ສະອາດສະອ້ານເດ້ເຮືອນເພິ່ນນີ້ເນາະ. ເອີ ໂອເຄ ນີ້ເຮືອນນ້ອງເລີງເດີ. ນ້ອງເລີງ ນ້ອງເລີງ ມາຮອດເຮືອນຮອດຊານເພິ່ນແລ້ວພີ່ນ້ອງ. ສາວຕາໂອ້ຍ ສາວເຜົ່າຕາໂອ້ຍ. ເຮົາຕ້ອງຂຶ້ນເທິງໆນຳເດ້ນີ້. ໄປແລ້ວແບກັບພໍ່ແບພຸ້ນນະ. ເອົາ ບາຍບາຍ. ເອົາ ບາຍບາຍ. ບາຍບາຍ. ນີ້ ເອົ້າ ລິງ ລິງ ມີລິງອີກ. ພຸ້ນ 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 ພຸ້ນ. ໂອ້ ລິງ ລິງຫຍັງນີ້? ລິງຈຽກໆ. ໂອ້ ຮອດເທິງແລ້ວພີ່ນ້ອງ. ພຸ້ນ ປາດຜູ້ສາວ ພຸ້ນນະ. ມັນຢ້ານ ມັນຢ້ານ ມັນຢ້ານ. ໄປ. ໂອ້ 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 ໄປ ໄປ ໄປ. ອ້າວ ຜັດເຂົ້າ ຜັດເຂົ້າອັນ ຕຳເອົາບໍ່? ໄປຕຳບໍ່? ບໍ່. ສີບໍ່? ໂອ້ ເຂົ້າໄຮ່ແລ້ວບັດນີ້ ແມ່ນບໍ່? ແນ່ ອັນນີ້ຄືວິຖີຊີວິດເພິ່ນພີ່ນ້ອງ. ພາມາເບິ່ງເພິ່ນ ກ່ອນເພິ່ນຊິໄປສີ ເພິ່ນກໍຕ້ອງໄດ້ຟັດເອົາຊະກ່ອນ ເພາະວ່າເຂົ້ານີ້ເປັນເຂົ້າເພິ່ນຮູດເອົາ ຫຼືວ່າເພິ່ນຮູດເອົາ ຮູດດ້ວຍມືນີ້ເນາະ. ໃຫ້ອ້າຍເຫັນໜ້າດູນະ ເອົາເປີດໝວກເອົາດູ ສາວນ້ອຍ ຮະ. ໂທດ ສະບາຍດີ. ນີ້ ນ້ອງສາວເພິ່ນກຳລັງຄັດແຍກເນາະ ອັນນີ້ເນາະ ກໍຄືຄັດແຍກເຂົ້າ. ອັນນີ້ເອີ້ນເຂົ້າສາຍພັນຫຍັງນັ້ນ? ອັນນີ້ເຂົ້າ ກໍບໍ່ຮູ້ຄືກັນ ເຂົ້າອັນນີ້ ມັນເປັນເຂົ້າໄຮ່ ເຂົ້າໄຮ່ ເຂົ້າ ອັນນີ້ເຂົາເອີ້ນສາຍພັນອີ່ສັງນີ້? ນີ້ບໍ່? ຊື່ມັນນະ ເຂົ້າອີ່ຫຍັງ? ເຂົ້ານີ້ບໍ່? ແມ່ນລະ. ຊາລາວຫັ້ນ ເຮົາບໍ່ຮູ້ ແຕ່ວ່າຊາເຮົາຫັ້ນ ເຂົ້າອີ່ຫຍັງນີ້? ເຂົ້າກະເຢາະ. ເຂົ້າກະເຢາະ. ແມ່ນ. ເຂົ້າກະເຢາະ ເຮົາກໍບໍ່ເຂົ້າໃຈຄືເກົ່າ ເຂົ້າກະເຢາະຄືເຂົ້າອີ່ຫຍັງ? ຄືເຂົ້າກະດໍນີ້ບໍ່? ພາສາບ້ານເຮົາແມ່ນເຂົ້າແດງບໍ່ນີ້? ໂດຍ ໜ້າຈະ ປະມານເຂົ້າແດງ ເຂົ້າຫຍັງ ແມ່ນແຫຼະ ເຂົ້າແດງ. ນີ້ລະຄືວິຖີຊີວິດຂອງເພິ່ນພີ່ນ້ອງ ກ່ອນເພິ່ນຊິໄດ້ໄປສີເຂົ້າອີ່ຫຍັງຕ່າງໆ. ຟັດລະໄປ. ເພິ່ນຟັດແລ້ວເພິ່ນກໍຊິເອົາໃສ່ເປົານີ້ແຫຼະ ແລ້ວກໍເອົາໄປສີ. ໃສ່ເປົາ ໃສ່ນີ້ໄປສີ. ເອົາໄປສີ. ໂອ້ ເມື່ອກ່ອນກໍຕຳ ດຽວນີ້ກໍສີ. ໂອ້ ພວກມອງບໍ່ມີແລ້ວບໍ່ຕອນນີ້? ບໍ່. ເພິ່ນບໍ່ໄດ້ນຳໃຊ້ແລ້ວ. ໃຊ້ແລ້ວ. ຈະເລີນແລ້ວ ທັນສະໄໝແນ່ລະ. ຄັບ ທັກທາຍສະບາຍດີ ບັນຍາກາດຍາມແລງ ຫຼັງຈາກທີ່ອອກມາຈາກບ້ານຕຸ່ມລີເກົ່າ ກະໄດ້ພາບ່າວຕຸກ ໄດ້ພາທີມງານມາເລາະທ່ຽວຊົມເບິ່ງບັນຍາກາດຂອງໝູ່ບ້ານ ເຊິ່ງເປັນບັນຍາກາດຕິດແຄມທາງນີ້ເລີຍພີ່ນ້ອງ ກະເປັນເສັ້ນທາງໄປສູ່ເມືອງຕາໂອ້ຍເນາະ ອອກໃສ່ສາລະວັນ ຫຼືວ່າໄປສະໝວຍ ຊາຍແດນລາວຫວຽດນາມກໍໄປໄດ້ ແລະ ເສັ້ນທາງຕົວນີ້ຈະເປັນເສັ້ນທາງໄປສູ່ເມືອງນອງ ໃນລະຫວ່າງເສັ້ນທາງການເດີນທາງເລີຍ ໄດ້ພາ ເອົາ ມີຫຍັງຕຳຫົວຫຼັກ ໂອ້ຍ ອາຍເດ້. ກຳລັງຊິສຳພາດ ກຳລັງຊິສຳພາດ ເຮັດໄດ້ໄປຕຳຫົວຫຼັກ ເຂີນແຮງບໍ່? ຮະ? ຖ່າຍໄດ້ເຕັມໆເລີຍ. ບໍ່ ກຳລັງຊິຖ່າຍອອກ. ເອົາໃໝ່ເດີ. ໄດ້ແລ້ວພີ່ນ້ອງ ໄດ້ແລ້ວ ໄດ້ແລ້ວ. ຜູ້ສາວລູກເຄິ່ງໄທລາວ ເພິ່ນເດີນຊົນຕາໜ່າງເມື່ອກີ້ນີ້. ວ່າຊິພາພີ່ນ້ອງໄປເບິ່ງຊ້າງ. ໄປເບິ່ງຫຍັງ? ຊ້າງ. ເບິ່ງນ້ຳຊ້າງ. ແມ່ນ. ອໍ ໄປ ເຊີໄພແຮງ. ໄປຮຽນຮູ້ນຳກັນ. ຄລິບວິດີໂອນີ້ເອົານ້ອງສາວຮັນນີ້ ຈາກທີ່ວ່າເພິ່ນມີງານເຍອະ ເປັນນັກລັອກນັກຮ້ອງ ດຽວນີ້ພາມາເລາະທ່ຽວຊົນນະບົດໄດ້ມື້ນີ້ໄດ໋. ໂອ້ຍ ນີ້ລະ ອັນນີ້ນ້ຳຊ້າງບໍ່? ບໍ່ມີຫຍັງ. ຮະ? ເຊີໄພ. ເອົາອີ່ຫຍັງ? ໂອ້ ແມ່ ອັນນີ້ກະທ່າຍ່າງມາ ມັນບໍ່ມີຫຍັງ. ເຊີໄພອີ່ຫຼີເນາະ. ນີ້ລະແນວມັກຄ່ະ. ບໍ່ພູດ. ອ່ະ ດຽວເຮົາໄປທາງດ້ານນີ້ ໄປທາງດ້ານນີ້ ໄປຫາອາຈານ ໄປຫາອາຈານເພິ່ນ. ວິຖີ ໄປ. ອັນນີ້ກໍຄືວິຖີຊີວິດຂອງເຂົາເຈົ້າ ແຖວນີ້ເຂົາເຈົ້າຈະຕາກຢາງໂບງຂາຍ. ອັນນີ້ແຫຼະ ຄຳວ່າຢາງໂບງ ທີ່ໄປທີ່ມາທີ່ເຂົາເຈົ້າຖາກເອົາ ແຕ່ເປືອກມັນໄດ້ແຫຼະ. ອໍ ແລ້ວກໍເອົາໄປເຮັດຫຍັງກະ? ອັນນີ້ບໍ່? ເອົາໄປເຮັດທູບ. ຫຶ? ເຮັດທູບຫອມ ເຮັດທູບ ຢາກັນຍຸງກໍໄດ້. ອັນນີ້ໄດ້ຫຼາຍຢ່າງຢູ່ໄດ໋ແຫຼະ. ສະຫວັດດີຄ່ະ. ສະບາຍດີ. ນີ້ ມາເບິ່ງນຳກັນ. ອັນນີ້ຄືເປືອກຢາງໂບງທີ່ເຂົາເຈົ້າຂູດແລ້ວຂູດອີກແລ້ວນີ້ນະ. ຮະ? ກໍລອງດົມເບິ່ງ. ຍັງບໍ່ທັນໄດ້ກິນ. ຍັງ ຍັງ. ອໍ ຫອມ ຫອມ ຫອມ. ອັນນີ້ຄືອຸປະກອນ. ກິນເບິ່ງ ເອົາກິນ. ກິນໄດ້ບໍ່? ໄດ້. ກໍເລື່ອງກິນນີ້ ຫັ້ນນີ້ກິນໂລດເດ້. ໄປເຮັດທູບ. ນີ້ລະ ໄປເຮັດທູບນະ. ສະແດງວ່າເອົາໄປອອຍໄຟໄດ້ ບໍ່? ບໍ່ໄດ້. ອັນນີ້ເຂົາເຈົ້າ ຂາຍບໍ່ບັດນີ້? ເອົາໄປຂາຍ ຕາກແຫ້ງ ແລ້ວກໍຮ່າຍເປັນກະສອບ ແລ້ວກໍຕິດເປັນກິໂລ. ຈັກໂລເທົ່າໃດ? ນີ້ໂລເທົ່າໃດແລ້ວດຽວນີ້? ບໍ່ພໍ່? 5,000 ປາຍບໍ່? ໂອ້ 5,000 ປາຍ ເກືອບ 10 ກວ່າບາດ ລາຄາໂລໜຶ່ງນັ້ນນະ. ຢາງໂບງກຳລັງມາແຮງຊ່ວງນີ້. ເອົາແລ້ວ ຜູ້ສາວອີກແລ້ວນີ້ເນາະ. ແມ່ນບໍ່ ຜູ້ສາວບໍ່? ແມ່ນບໍ່? ລູກສາວເຈົ້າບໍ່? ໂອ້ ມີແຕ່ຜູ້ງາມໆເນາະ. ພຸ້ນໄປແລ້ວ. ຕາດີເນາະ ຖ້າເຫັນຜູ້ສາວນີ້. ໂອ້ ໜ້າຕາປະຫຼຸດປະລອຍ ເຂົາເອີ້ນໜ້າຕາ ເຂົາວ່າສາຍຕາອ່ານກິນ ສາຍຕາຫາກິນ. ໄປ ພາໄປເບິ່ງເລົ້າເຂົ້າໄປ. ນ້ອງສາວເພິ່ນອາຍ ຢູ່ເທິງພຸ້ນ. ເພິ່ນເຮັດອີ່ສັງຫັ້ນນະ? ໜຶ້ງເຂົ້າບໍ່? ຮະ? ລູກສາວໜຶ້ງເຂົ້າບໍ່? ແມ່ນ. ຂໍຂຶ້ນໄປເບິ່ງນີ້ເດີ. ອັນນີ້ ມາເບິ່ງເພິ່ນໜຶ້ງເຂົ້າພີ້ ອັນນີ້. ເອົ້າ ບໍ່ໄປບໍ່? ໄປ ຂຶ້ນໄປ. ຂໍອະນຸຍາດເດີ ໄປເບິ່ງເພິ່ນໜຶ້ງເຂົ້າກ່ອນ. ໄປ. ຮະ? ເຂົ້ານອນແລ້ວ. ໂອ້ ທາງນີ້ໜຶ້ງເຂົ້າ. ໂອ້ ກິນເຂົ້າພ້ອມເນາະ. ກິນເຂົ້າ ກິນເຂົ້າກັບອີ່ຫຍັງ? ໂອ້ ປີ້ງໄກ່ ແຈ່ວເນາະ. ໃສລະ ໃສລະ ລູກສາວໄປທາງໃດລະ? ເອົາແລ້ວ ລູກສາວເຂົ້າຫ້ອງລະ. ຮະ? ພຸ້ນນະ. ພໍ່ຄູມາດູເຕົາ. ແທນ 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 ແທນ. ອັນນີ້ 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 ມາເບິ່ງດູນີ້ ຫົວສະອິກສະອອຍຢູ່ນີ້. ອໍ ອັນນີ້ບໍ່ ຫ້ອງນອນຜູ້ສາວນະ? ຊື່ຫຍັງນີ້ລູກສາວນີ້? ມອມ. ຊື່ມອມ. ມອມເອີຍ ມອມພະນາງ ລຸກຂຶ້ນມານະອີ່ຫຼ້າ ອີ່ຫຼ້າເອີຍ ອີ່ຫຼ້າ ອີ່ຫຼ້າມອມ. ຜູ້ຈົບຜູ້ງາມເນາະ ຕຸ້ມບໍ່ຫົ່ມ. ເຈົ້າບໍ່ຮ້ອນບໍ່ອີ່ຫຼ້າ? ເຈົ້າຄືມາຕຸ້ມໜາແທ້. ເອົາອີກບໍ່ຜືນໜຶ່ງລະ? ເຈົ້າໜາວເດ້ ເບິ່ງນີ້ ເບິ່ງຊົງເຈົ້າຄືໜາວເນາະ. ໂອ້ ຈິກຫົວຈິກຕີນເລີຍເບິ່ງນີ້ ຄັກອີ່ຫຼີ. ອີ່ຫຼ້າ ແມ່ຂໍໃຫ້ຜ້າຫົ່ມອີກຈັກສອງຜືນນີ້ນະ ມາເອົາໃຫ້ເບິ່ງ. ນ້ອງສັ່ນນີ້ ຍຶກໆໆໆຢູ່ນີ້ ຄືຊິໜາວເດ້ນີ້ນະ. ນ້ອງເປັນໄຂ້ເດ້ນີ້ໄດ໋. ດຽວແມ່ເດີ ຂໍອະນຸຍາດເດີ ອ້າຍຂໍເບິ່ງແດ່. ໂອ້ຍ ເອົາ ມີຫຍັງເຮັດອັນນີ້ອີກນີ້? ຂຶ້ນ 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 ຂຶ້ນ. ໂອ້ ເຫັນແລ້ວ ເຫັນແລ້ວ ເຫັນແລ້ວ. ໂອ້ ນີ້ເຫັນບໍ່ ຊົນນະບົດນີ້ເຫັນບໍ່ ເຂົາເຈົ້າຂີ້ອາຍອີ່ຫຼີເດ້. ເວລາຖ່າຍຄລິບຖ່າຍຫຍັງ ເຂົາເຈົ້າຈະບໍ່ໃຫ້ຖ່າຍ. ນີ້ປຸ່ມຄໍລໍ ຄໍລໍ ຄໍລໍເລີຍ. ໂອ້ ເອົາ ຂໍໂທດເດີ ບໍ່ໄດ້ລ່ວງເກີນ ແຕ່ວ່າເຮົາຂໍອະນຸຍາດຈາກພໍ່ຈາກແມ່ເພິ່ນແລ້ວ ແມ່ເພິ່ນວ່າຖ່າຍໄດ້ ເພິ່ນວ່າເນາະ. ຂອບໃຈເດີແມ່ເດີ ຂອບໃຈເດີ ຢູ່ດີມີແຮງບັນຊວນ. ເອົາແລ້ວ ໄປບໍ່ຖ້າອ້າຍເລີຍ ຮັນນີ້ນີ້ ມາເດີ ມາແລ້ວ ໄປ ໄປເບິ່ງເລົ້າເຂົ້າບັດນີ້ ຮັນນີ້ ອັນນັ້ນບໍ່ ເພິ່ນຢ້ານເກີດອັກຄີໄພ. ເອົ້າ ຄືເຮັດເປັນແບບເອົາມາລວມ ເອົ້າ ແບບວ່າຢ້ານເດັກນ້ອຍເອົາ ອີ່ຫຍັງວະ ເອົາກັບໄຟ ເອົາຂີ້ກອກຢາອີ່ຫຍັງຕ່າງໆ ໄປໃກ້ນັ້ນ ໄປຖິ້ມໃສ່ເລົ້າເຂົ້າເຂົາເຈົ້າ ກໍເລີຍເອົາໄປໂຮມກັນ ອັນໜຶ່ງ ລົດ ໄປ ໄດ້ຄວາມຮູ້ຫຼາຍໆຢ່າງ ແມ່ນລະ ເພິ່ນຢ້ານໄຟໄໝ້ເລົ້າເຂົ້າ ຍຸງເຂົ້າເພິ່ນ ອັນໜຶ່ງ ອັນທີສອງກໍຢ້ານເດັກນ້ອຍໄປຂີ້ໄປຍ່ຽວໃສ່ເປິເປື້ອນ ເພາະວ່າເຂົາເຈົ້າມີຜີຂວັນເຂົ້າຂອງເຂົາເຈົ້າ ແນະ ຜູ້ອາຈານເພິ່ນໄປກ່ອນໝູ່ລະ ແລະພິເສດນັ້ນລະ ເຂົາເຈົ້າຈະເອົາອີ່ຫຍັງວະ ລູກລະເບີດ ເຮັດເສົາເລົ້າເຂົ້າ ໄປເບິ່ງນຳກັນນີ້ ປະຍຸກໃຊ້ ເພິ່ນກໍຈຳໄດ້ຢູ່ເດ້ເນາະ ຕົວນີ້ຂອງໃຜ ຕົວນີ້ຂອງໃຜ ຈຳໄດ້ຫັ້ນລະ ລັກຂອງກັນບໍ່ໄດ້ເດ້ລະ ເຂົາເຈົ້າບໍ່ໄດ້ໃຫ້ລັກໃດ ໄປ ເຂົ້າໄປເບິ່ງ ໂອ້ຍ ເຫັນນີ້ກໍເຮົາເຄີຍເຫັນ ມາ ຊິຈັບໃຫ້ ໄປເບິ່ງ ອັນນີ້ເອົາຈັກລູກບໍ່ ເອົາຈັກລູກບໍ່ນີ້ ໂອ້ ເຂົາເຈົ້າຄືເຮັດ ເອົາ ເຂົາເຈົ້າເອົາມາແຕ່ໃສ ອັນນີ້ບໍ່ ຈ້ະ ກະເອົາມາແຕ່ປ່າແຕ່ດົງຫັ້ນແຫຼະ ບ່ອນທີ່ຖືກລະເບີດຖິ້ມໃສ່ສະໄໝສົງຄາມນັ້ນລະ ຖ້າບໍ່ມາຫາພີ່ຕຸກບໍ່ໄດ້ຄວາມຮູ້ເດ້ນີ້ ແລ້ວເຂົາເຈົ້າກະເກັບເອົາມາ ແບກເອົາມາ ແລ້ວກະເອົາມາເຮັດເປັນເສົາເລົ້າ ເສົາເລົ້າເຂົ້າ ແຕ່ລະເສົານີ້ລະ ເນີ້ຍ ທີ່ລັອກໄວ້ນີ້ກໍຊິມີເຂົ້າເດ້ເນາະ ແມ່ນ ນີ້ລະ ເປັນທັງໄກ່ ເປັນທັງຕາກ້ອງຄ່ະ ຄົບໝົດເລີຍ ໂຮມກັນເລີຍຄ່ະ ນີ້ກໍຊິມີເຂົ້າ ແຕ່ເລົ້າເຂົ້າຂອງເຂົາເຈົ້ານີ້ຈະແບບວ່າ ເຫັນບໍ່ ມີແຕ່ເຂົາເຈົ້າເອົາອັນລຳໄມ້ມາຕັ້ງໃສ່ຊື່ໆເດ້ ຖ້າລົມມາ ລົມມາ ກໍບໍ່ປິວ ເຮົາກໍບໍ່ຮູ້ຄືກັນວ່າມັນຄືບໍ່ປິວ ມັນນ້ຳໜັກເນາະ ນ້ຳໜັກຂອງມັນນັ້ນແຫຼະ ຂອງເຂົ້າ ຂອງ ໂອ້ ແຕ່ແມ່ແຂງແຮງມາກ ແຂງແຮງ ແຂງແຮງ ເຂົາເຈົ້າຝັງດີ ລຸ້ນດີເລີຍແຫຼະ ນີ້ມີ ອັນນີ້ມີສີ່ ມີຫົກປ່ຽງນີ້ກໍຄືມີຢູ່ສາມລູກ ສາມລູກ ມັນເປັນຄູ່ນະນະ ຈະມີຢູ່ຫົກປ່ຽງ ສາມລູກ ເຂົາເຈົ້າເອົາ ຊິບໍ່ແຕ່ຫຼາຍປີແລ້ວບໍ່ ລູກລະ ໂອ້ ຕັ້ງແຕ່ສະໄໝສົງຄາມ ກໍຊິວ່າຈັ່ງໃດເນາະ ກໍຫຼາຍນັ້ນລະ ເຮົາແຕ່ເຄີຍເຫັນ ມັນເອີ້ນວ່າບຸນຕາ ຫຼືວາສະໜາເນາະນີ້ ອັນນີ້ກໍຄື ນີ້ໆ ອັນນີ້ຄືຂວັນເຂົ້າ ຂວັນເຂົ້າ ເວລາເຂົາເຈົ້າລູດເຂົ້າໝົດ ທ້ອງໄຮ່ທ້ອງນາທ້ອງສວນ ບັດສຸດທ້າຍແລ້ວມັນຊິມີຕົ້ນເຂົ້າຕົ້ນໜຶ່ງທີ່ເຮົາຊິລູດເອົາ ແລ້ວມັນຊິຈົບຢູ່ໃນນັ້ນ ແລ້ວເຂົາເຈົ້າຈະເອົາຕົ້ນນັ້ນມານີ້ ຕົ້ນສຸດທ້າຍ ຕົ້ນສຸດທ້າຍທີ່ໝົດໄຮ່ນັ້ນແຫຼະ ໝົດໄຮ່ໝົດສວນ ຈະມີຕົ້ນໜຶ່ງເປັນຕົ້ນສຸດທ້າຍຂອງການລູດເຂົ້າ ເຂົາເຈົ້າຈະເອົາຮວງເຂົ້ານີ້ມາ ຫຼືວ່າເອົາຂວັນເຂົ້າມາໃສ່ເລົ້າໃສ່ເຍຍ ຈ້ະ ປະມານນັ້ນ ອໍ ນີ້ກໍມີມັດໄວ້ຄືກັນ ແມ່ນ ມັດໝົດ ມີທຸກຫຼັງ ປະມານນີ້ ຖ້າຜູ້ໃດມີເລົ້າເຂົ້າ ມີເຂົ້າໃສ່ກະເຮັດກະຕຸກ ແມ່ນ ໃສ່ເຂົ້າໄວ້ ຖ້າອ້າຍມີທຶນເດ້ ອ້າຍຄິດໄອເດຍວ່າ ອ້າຍຢາກມາຊື້ລູກອັນນີ້ນຳເຂົາເຈົ້າ ຊື້ແລ້ວອ້າຍຊິເອົາໄປເຮັດແບບບໍ່ທາສີບໍ່ອີ່ຫຍັງ ແຕ່ເຮັດໃຫ້ມັນເປັນສະພາບເດີມ ແຕ່ໃຫ້ມັນສະອາດ ແລ້ວອ້າຍຈະເອົາໄປເຮັດແບບຢູ່ໃນຮ້ານອາຫານ ແລ້ວຈະເຮັດເປັນໂຕະເປັນຕັ່ງເປັນອີ່ຫຍັງ ແລ້ວກໍມີບ່ອນຖ່າຍຮູບຖ່າຍຫຍັງອີກ ເປັນອະນຸສອນ ໄອເດຍໄດ໋ ເກັບໄວ້ເນາະ ໄອເດຍຂອງອ້າຍ ບັດເກົ່າ ອ້າຍຄິດວ່ານັ້ນນະ ໄດ້ແຄ່ຄິດນັ້ນລະ ດຽວກໍໄດ້ ດຽວກໍໄດ້ ໄປ ນີ້ ພາທີມງານທ່ຽວຊົນນະບົດຄັ້ງແລກພີ່ນ້ອງ ຖ້າຊົນນະບົດແນວນີ້ ຫັ້ນນີ້ກໍຍອມເດ້ ຍອມຈັ່ງໃດ ຍອມມາ ຍອມມາບໍ່? ຄິດວ່າຍອມແລ້ວບໍ່ມາແລ້ວ ບໍ່ ຍັງມາຄືເກົ່າ ຍັງມາເນາະ ຕ້ອງຂອບຄຸນພີ່ຕຸກດ້ວຍຄ່ະ ຍິນດີ ຍິນດີ ພາມາ ແລ້ວກໍຝາກພີ່ນ້ອງທັງຊ່ອງພີ່ຕຸກນຳເດີຄ່ະ ເຂົ້າໄປຕິດຕາມນ້ອງຮັນນີ້ທັງເພຈ ຮັນນີ້ ສີວິໄລ ນະຄະ ແລ້ວກໍອາດຊິມີຢູທູບຢູ່ ມີແຕ່ເພຈແມ່ນບໍ່? ເພຈ ແລ້ວກໍຢູທູບກໍມີ ສາມາດໄປຕິດຕາມໄດ້ເດີ ຜົນງານຂອງນ້ອງເພິ່ນ ເພິ່ນສຽງເພງ ເພິ່ນຮ້ອງເພງນີ້ສຽງມ່ວນໆ ພີ່ນ້ອງເອີຍ ໄພເລາະຫູອີ່ຫຼີເນາະ ແບບຍາວໆກໍມີ ມີຫຼາຍເພງບໍ່? ມີຄ່ະ ທາງຊ່ອງທາງຢູທູບ ໂພໂລ ມິວສິກ ຟັງໄດ້ຄ່ະ ມີຫຼາຍເພງ ແລ້ວກໍຊິມີເພງໃໝ່ອອກມາເລື້ອຍໆ